ຫຼັງຈາກທີ່ເຮົາເຮັດລະອຽດແລ້ວເນາະ ເຮົາຕ້ອງມາເກັບລາຍລະອຽດວ່າ ເກັບແຕ່ລະອັນນີ້ໃຫ້ມັນ ຈັດແຕ່ລະໂຕນີ້ໃຫ້ມັນເປັນກຸ່ມກ່ອນ ຫຼືວ່າໃຫ້ມັນເປັນກຸ່ມກ່ອນເນາະ ເປັນກຸ່ມເປັນກ້ອນ. ຖ້າມັນບໍ່ເປັນກຸ່ມເປັນກ້ອນ ມັນກະຊິແຕກເນາະ. ສະນັ້ນລະ ສຳຄັນລະ ເຮົາຕ້ອງໃຊ້ຄວາມລະອຽດອ່ອນເນາະ. ເຮົາຕ້ອງເຮັດໂຕນີ້ໃຫ້ມັນເປັນກຸ່ມເປັນກ້ອນກ່ອນເນາະ. ເວລາເຮົາເຮັດເປັນກຸ່ມເປັນກ້ອນໂຕເທິງນີ້ແລ້ວ ເຮົາກະມາຈັບກັບໂຕນີ້ເນາະ. ເຮັດເປັນກຸ່ມເປັນກ້ອນ ໂຕກ້ອນເທິງກັບກ້ອນລຸ່ມນີ້ໃຫ້ມັນ ກຸ່ມເທິງກັບກຸ່ມລຸ່ມນີ້ໃຫ້ມັນເປັນກ້ອນດຽວ ຫຼືວ່າເປັນກຸ່ມດຽວເນາະ. ບາດນີ້ມັນເປັນກຸ່ມດຽວແລ້ວ ບາດນີ້ເນາະ ຄືເສັ້ນນີ້ມັນເປັນກຸ່ມດຽວແລ້ວ ແຕ່ວ່າຍັງບໍ່ທັນກວມເຖິງຈຸຢູ່ເທິງນີ້. ເຮົາຕ້ອງໄດ້ມາສ້າງອີກແຕ່ລະອັນນີ້ແບບນີ້ ໃຫ້ມັນເປັນກຸ່ມກັນເນາະ. ເວລາມັນເປັນກຸ່ມແລ້ວ ເຮົາໄປວາງໃສ່ໜ້າເຈ້ຍ ໜ້າເວີບ ໜ້າຫຍັງ ມັນກະຊິບໍ່ເຄື່ອນຍ້າຍເນາະ ຫຼືວ່າມັນຊິເປັນກຸ່ມ. ຖ້າຍ້າຍມັນກະຊິຍ້າຍບາດດຽວເນາະ. ແລ້ວເຮົາກະເຮັດກຸ່ມໃສ່ມັນເນາະ. ບາດນີ້ທັງໝົດນີ້ມັນຈະເປັນກຸ່ມດຽວເນາະ. ເຮົາຈະຕື່ມໃສ່ກຸ່ມນີ້ເນາະ. ເຮົາຈະມາບວກກຸ່ມ ບາດນີ້ກຸ່ມເນາະ. ສົມມຸດວ່າເຮົາຊິຍ້າຍ ບາດນີ້ ສົມມຸດວ່າເຮົາຊິຍ້າຍໂຕນີ້ ບາດນີ້ຍ້າຍໝົດເລີຍເນາະ. ຖ້າເຮົາຊິຍ້າຍໄປນີ້ ຍ້າຍໄປໝົດເລີຍ ນີ້ເນາະ ບໍ່ມີຫຍັງເຫຼືອ ຄັນເຮົາເປັນແບບນີ້ຫັ້ນນະເນາະ. ເວລານີ້ເຮົາໄດ້ສຳເລັດແລ້ວ ເຮົາກະເອົາມາກົດເບິ່ງວ່າໄດ້ຮູບຕາມທີ່ເຮົາຕ້ອງການແລ້ວບໍ່ເນາະ. ຖ້າໄດ້ຮູບຮ່າງ ຫຼືວ່າເຮົາບໍ່ມີການຕົບແຕ່ງຕື່ມແລ້ວ ເຮົາກະເອົາສ່ຳນີ້ເນາະ. ເວລານີ້ເຮົາຕ້ອງໄດ້ກັອບປີ້ເນາະ. ຖ້າເປັນໄປໄດ້ນີ້ ເຮົາຊິເພີ່ມໂຕນີ້ ເພີ່ມກຸ່ມໂຕນີ້ກັບກຸ່ມໂຕເທິງນີ້ໄດ້ບໍ່ເນາະ. ຄັນບໍ່ໄດ້ກະໃຫ້ມັນເປັນກຸ່ມດຽວ. ໂຕນີ້ເປັນກຸ່ມບໍ່ໄດ້ເນາະ ເຮົາວາງເປັນສອງເທື່ອເອົາກະໄດ້. ກຸ່ມໂຕນີ້ ເຮົາເຮັດແນວນີ້ ແລ້ວກະມາໃສ່ກັອບປີ້ເນາະ ກັອບປີ້. ໂຕນີ້ເວລາເຮົາໄປປິ່ນ ມັນຈະເປັນຂະໜາດເຈ້ຍນ້ອຍໆເນາະ ເປັນຂະໜາດ A4. ບັດນີ້ເຮົາຢາກໃຫ້ມັນໃຫຍ່ ມັນເປັນໂຄງຮ່າງໃຫຍ່ໆຫັ້ນນະ ຢູ່ໃນຫ້ອງຮຽນເດັກນ້ອຍເນາະ. ເຮົາຕ້ອງໄປວາງໃສ່ເອັກເຊວເນາະ ມັນຈະໄດ້ຫຼາຍໜ້າ ມັນຈະເຮັດໃຫ້ໄດ້ຫຼາຍໜ້າ ແລະ ເຮັດໃຫ້ມັນໃຫຍ່ຂຶ້ນເນາະ. ສະນັ້ນເຮົາຕ້ອງໄດ້ໄປວາງໃສ່ໜ້ານີ້ ເຮົາຕ້ອງໄດ້ຕັ້ງໜ້າ A4 ກ່ອນເນາະ ຕັ້ງໜ້າເຈ້ຍໃສ່ A4 ເນາະ. ລວງນີ້ແລ້ວແຕ່ເຮົາມັກ ເຮົາມັກລວງຕັ້ງ ເຮົາກະໃສ່ໂຕນີ້ ຂະໜາດເຮົາກະປັບຕາມຄວາມຕ້ອງການເນາະ. ບາດນີ້ເຮົາກະເຮັດໃຫ້ມັນນ້ອຍລົງ ເພື່ອເຮົາຈະວາງເນາະ. ຄືສົມມຸດນີ້ ເຮົາຢາກວາງ ເຮົາກະເພສນີ້ເນາະ. ໂອ້ ມັນນ້ອຍເກີນໄປເນາະ. ຕ້ອງໄດ້ລົບມັນເນາະ.